ສະບາຍດີພີ່ນ້ອງເອີຍ ມື້ນີ້ເນາະ ມາພົບກັນເຊັ່ນເກົ່າເຊັ່ນເຄີຍກັບຊ່າງພາກເຮືອ ບ້ານຄັນໝາກນາວ ກຳລັງສ້າງຂະບວນການເຮັດເຮືອ. ຖາກໄມ້ເຮັດເຮືອ. ຖາກໄມ້ເຮັດເຮືອເດ້ ນີ້ຊ່າງເພິ່ນນັ່ງຖ້າ ຕອນນີ້ກຳລັງລົງຄວັນລົງຊິເຜົາ. ເພິ່ນວ່າຊິຖາກເຮືອ ມັນເປັນໝົດທຸກຄົນແຫຼະ. ນີ້ຊ່າງໃຫຍ່ເພິ່ນປະຈຳທີ່ຢູ່ນີ້ ເປັນຂະບວນການຕ້ອນຮັບບຸນຊ່ວງເຮືອເມືອງສະໜາມໄຊ ງານບຸນອອກພັນສາເນາະ. ຖ່າຍລອຍໆເດ້ ຖ່າຍ ສຸດທ້າຍນີ້ ໃຫ້ກະດຽດ ກະດຽດເທື່ອແນ່. ຕອນນີ້ກຳລັງລົງຄວັນຕອນນີ້. ບໍ່ແມ່ນຊິຈູດເຮືອຖິ້ມໄດ໋ນີ້ ເຂົາເອີ້ນວ່າ ເຂົາເອີ້ນອີ່ສັງວະ ຄາງເພື່ອງະເນາະ. ເຜົາເພື່ອມັນອອກ. ເຜົາເຮືອໃຫ້ມັນໄດ້ງະອອກ ຂັ້ນຕອນນີ້ເນາະ. ສຽງຄ່ອຍແດ່ຈັກໜ່ອຍ ມັນບໍ່ມີໄມກໍ. ໂອ້ ຮ້ອນເດ້ ປະມານໝ່ອງ 12 ໂມງ ເພິ່ນຊິຫງາຍ. ໂອ້ຍ ຄວັນ ຄວັນ ຄວັນ. ມື້ນີ້ມື້ທີສີ່ແລ້ວເນາະ ມື້ທີສີ່ ມື້ທີຫ້າແຫຼະ. ໝາຍຄວາມວ່າ ໄມ້ກາຍໂຕນີ້ນີ້ ເວລາມັນຮ້ອນແລ້ວມັນຄ່ອຍງະອອກ ງະອອກ ໄມ້ນີ້ມັນຄ່ອຍຢ່ອນລົງ ເຊືອກມັນກະຍານ ມັນຍານແລ້ວຈະຄ່ອຍເຄັ່ງເຂົ້າ ເຄັ່ງເຂົ້າ. ຜູ້ເຄັ່ງກະເຄັ່ງ. ທີມງານສີພາຍເພິ່ນນີ້ໃຈຈົດໃຈຈ່ອຂະໜາດ ກຽມງະເຮືອ ພ້າວຊິເຂົ້າໄປຊ່ວງ. ນັ້ນເຮົາຂາຍໃຫ້ກິນແລ້ວບໍ່? ອັນນີ້ຕັ້ງຢູ່ຫັ້ນຢູ່ກໍຫັ້ນ ກິນບໍ່ໄດ້ບໍ່ ຄະລຳບໍ່? ບໍ່ຄະລຳແລ້ວ ໃຫ້ກິນແລ້ວ. ໂອ້ຍ ຊິໃຫ້ຕັ້ງໃຫ້ຜີກິນ ຫັ້ນຜີບໍ່ຍິນໃຫ້ກິນ. ເພິ່ນມີແຕ່ຜູ້ແຂງແຮງເບິດນີ້ ໄວໜຸ່ມເພິ່ນ. ມີແຕ່ພວກເຮືອຫຳບໍ່ທັນອອກ. ຄາດວ່າຊິເຮັດສອງເຫຼັ້ມບໍ່ນີ້? ໂອ້ ຍັງອີກລຳໜຶ່ງກຳລັງໄປເບີກມື້ນີ້ ກຳລັງຊິຖາກມື້ນີ້. ນີ້ແຫຼະ ກຸມລຸມສ້າງຂະບວນການ ພີ່ນ້ອງເອີຍ ຢ່າງອີລຶກຄຶກຄື້ນ. ຕອນນີ້ 9 ໂມງ 34 ນາທີເນາະ ເພິ່ນເລີ່ມເຜົາຕັ້ງແຕ່ 6 ໂມງເຊົ້າພຸ້ນ 6 ໂມງເຊົ້າ. ໂຕໄມ້ທີ່ວ່າເພິ່ນໃສ່ແຕ່ລະຈຸດ ແຕ່ລະຈຸດນີ້ ອາໄສວ່າມັນຈ່ອງ ມັນຈະມີໄມ້ຄ້ຳ ໄມ້ເກາະ ໄມ້ງ່າໄມ້ນີ້ ມັນຈະມີງ່າໄມ້ໂຕນີ້ ຈ່ອງໄວ້ ດຶງ ຄ່ອຍລົງຕາມລະບົບມັນ. ຊ່າງເພິ່ນ ອົງການຈັດຕັ້ງບ້ານ ຊ່ວຍເຮັດເປັນຄຶກຄື້ນ. ຄາດວ່າອີກຍັງ 2-3 ຊົ່ວໂມງຊິໄດ້ ຄ່ອຍງະ ຄ່ອຍງະ ປະມານ 1 ໂມງກໍຊິໄດ້ຫງາຍຂຶ້ນ ອີກຍັງ 4 ຊົ່ວໂມງຂ້າງໜ້າ ຫງາຍຂຶ້ນ ເຜົາເບື້ອງຫຼັງອີກ. ນີ້ ຊ່າງເພິ່ນຈະສັ່ງໃຫ້ທີມງານເພິ່ນເຄັ່ງເຊືອກໂຕໃດ ນີ້ ຜູ້ໜຶ່ງຈະດຶງ ຜູ້ໜຶ່ງຈະຄອຍເຄັ່ງເຊືອກ ນີ້ເຄັ່ງເຊືອກມັນ ເພື່ອຢາກໃຫ້ເຮືອນີ້ມັນອ້າອອກ. ຈະເຄັ່ງ ຈະໄດ້ເຄັ່ງຂຶ້ນທຸກສາຍ ເພື່ອງະເຮືອອອກ ກ່ອນຈະເປັນເຮືອຈະໄດ້ງະອອກ. ທີມງານຊ່ວຍນີ້ກໍບໍ່ແມ່ນຄົນອື່ນໄກພີ່ນ້ອງເອີຍ ແມ່ນລ້ວນແລ້ວແຕ່ສີພາຍລ້ວນໆ. ໂຕຊິທາງໃໝ່ນີ້ ທັນບໍ່ ຊ່ວງວັດຈັນອ້ອຍວັນທີ 15 ນີ້? ຈັ່ງວ່ານັ້ນແຫຼະ ແລ້ວແຕ່ຜູ້ເຮັດດອກ ໄດ້ໄວມັນຕ້ອງໄວ. ໂອ້ຍ ໝົດເກງກັນໄລ່ວ່າທິດໜຶ່ງແລ້ວວ່າໃຫ້ແມ່ເຄີຍ ແມ່ເບິ່ງ ແມ່ນລະ ທິດໜຶ່ງແລ້ວເນາະ ແບບວ່າຫຼາຍໆຄົນເຮັດປຸ້ມກັນ. ເອົາອອກກ່ອນຕົວນີ້ ຖອດ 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 ຈະເຮັດຈັ່ງໃດມັນຊິໂຊເນາະ. ໂອ້ ໄມ້ມັນຈີກ ນີ້ ໂລງນີ້ບໍ່ໄດ້ເກຣດເອຊ້ຳ. ຈັ່ງໄມ້ໄປຕັດເນາະ ບໍ່ໄດ້ຕັດໄມ້ເປື່ອຍ ໃຊ້ຜ້າ. ອໍ ໝາຍຄວາມວ່າຄ່ອຍເຜົາ ເຜົາ ເຜົາໃຫ້ມັນອ້າໄດ້ລະດັບແລ້ວປີ້ນບັດນີ້. ງ່າຍ ງ່າຍຂຶ້ນ. ເຜົາທາງຫຼັງອີກບໍ່? ກົດເກນມັນແຫຼະ. ອໍ ກົດເກນຕ້ອງເຜົາທາງຫຼັງອີກ. ຊ່າງພາຍເຮືອພີ່ນ້ອງເອີຍ ສີພາຍນີ້ກໍເສື້ອຂາດເບິດເລີຍນີ້. ຄັນຜູ້ໃດໃຈດີເນາະ ຜູ້ໃຫຍ່ໃຈດີເພິ່ນ ຜູ້ໃດມີນ້ຳໃຈດ້ານກິລາ ສົ່ງເສີມກິລາເນາະ ຊ່ວຍເຫຼືອໄດ້ເດີ ທີມງານບ້ານຄຳມະນາວ ພະລັງໄຟເພິ່ນວ່າ ໄວໜຸ່ມກຳລັງຮຶດແຮງຢູ່. ສະບາຍເດ້ ປີນໃໝ່ເບິ່ງນີ້ ເບິ່ງນີ້ ມັນບໍ່ເຫັນຮຸ່ງນີ້. ຖອຍ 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 ຖອຍ. ຈັກຖອຍແດ່ ຈັກຖອຍໜາວ. ເງີຂຶ້ນ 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 ໄດ້ບໍ່? ໄດ້ແລ້ວ ມື ມື. ພໍດີບໍ່ສ່ຳນີ້? ພໍເຄັ່ງເສຍ ພໍເຄັ່ງ. ເກມ ມີແຕ່ເກມ. ໂອ້ຍ ຊິກົດໃນໃຈດຽວ ນ້ອຍແລ້ວກໍຊິກົດໃຈ. ທາງທ່ານເລຂາພັກບ້ານເພິ່ນ ນາຍບ້ານເພິ່ນກຳລັງສຸມຟືນສຸມໄຟຊ່ວຍຊຸກຍູ້ຊາວໜຸ່ມບ້ານເພິ່ນຢ່າງໃຈຈົດໃຈຈ່ອ ພີ່ນ້ອງເອີຍ. ບ່ອນໃດໄຟແຮງໆ ເພິ່ນກໍເອົາຂີ້ດິນໃສ່ ຢ່າມັນໄໝ້ ໄຟແຮງ. ກົດ ເອົາອັນນັ້ນໃສ່ ຂີ້ດິນໃສ່ ໄຟແຮງແລ້ວເອົາຂີ້ດິນໃສ່. ກຳລັງເຮັດ ເອົາໄມ້ໃສ່. ຍ້າຍແລ້ວ ຍ້າຍແລ້ວ. ຂັ້ນຕອນກຳລັງຊິປີ້ນ. ລະວັງກາງເດີ ລະວັງກາງເດີ. ໂອ້ ເດ້ ໄມ້ຄ້ຳຕົວນີ້ອອກແລ້ວເດ້ຫັ້ນ. ອອກແລ້ວໃສ່ໃໝ່ ອອກແລ້ວໃສ່ໃໝ່. ບໍ່ໄດ້ແລ້ວ ບໍ່ໄດ້ແລ້ວ. ນີ້ເປັນເຮືອແຫຼະ. ໃສ່ກະຊັງກ່ອນ ຈັ່ງຊິໄດ້ນີ້. ໂອ້ຍ. ໂອ້ຍ ໃຫຍ່ໆໆໆ ໄດ້ເດ້. ຂັ້ນຕອນນີ້ຕອນຊິງະອອກອີກ. ຢ່າຊິເຜົາລຸງ ມີແຕ່ຄຶ້ງໆໆໆໄວ້. ໃຫ້ໄຟມັນລຸກທັງລຸ່ມກ່ອນບໍ່? ໃຫ້ມັນເຕື່ອຍອອກເອງ. ໃຫ້ມັນລຸກມັນອ່ອນຂຶ້ນລະ. ໂອ້ຍ ຄືແຮງແທ້. ປະແຮງ ປະແຮງເລີຍ. ນີ້ໆ ມັນຍະ ມັນຍະ ນີ້ໆ. ບໍ່ແມ່ນເຫຼັກໄມ້ນີ້ມັນລົງເອງບໍ່? ບໍ່ ພຸ້ນລູກຕື້ນ ພຸ້ນດຶງ. ດຶງ ດຶງຕາມອ້າຍຊ່າງນີ້. ຕໍ່ ຕໍ່ ລາກຕາມຫົວໜ້າຊ່າງພຸ້ນນະ. ດຶງບໍ່? ນີ້ໃຫ້ ໂອ້ຍ ໄດ້. ຍົງແຮງ ຍົງແຮງ. ຄຶ່ງໄດ້. ບຶກ ບຶກຄົດ. ໃຈເຢັນໆ ໃຈເຢັນໆ. ນີ້ໆໆ ເອົາລົງ ເອົາລົງໜ້ອຍໜຶ່ງ. ອຸ້ຍ. ພໍກ່ອນ ພໍກ່ອນ ພໍກ່ອນ. ຄືມັນດັງແບບບໍ່ມ່ວນເວີຍ. ທຳມະດາມັນກໍດັງ ດັງເບິດວ່ານັ້ນ. ອັນນີ້ມັນບໍ່ດັງເປກໂປກ. ຍຶດເທິງບຶກເລີຍ. ບຶກເຈົ້ານ້ອຍແລ້ວ ບຶກເຈົ້ານ້ອຍແລ້ວ ບຶກເຈົ້ານ້ອຍ. ໄດ້ກຳລາບຶກ. ກຳລັງເຮັດແບບ. ໄດ້. ເອົາມະຫາລາດມາຕົງນີ້ລະ. ໂອ້ ຄັກເວີຍ ຂີ້ມີຢາບັກເຕ້. ໄວ້ເດີ ໄດ້ບັດນີ້ນະ. ນັ້ນ ໄວໆ ເຈົ້າໄມ້ທຸບໆ. ສະບາຍດອກເດີນີ້ໆ ໂກ້ໃຈ ຍັງບໍ່ປານໃດ. ແມ່ນເຮ. ເຮີ້ຍ ຈະໜ້ອຍ ເຮີ້ຍ ຈະໜ້ອຍ. ແມ່ເຮົາ ແມ່ເຮົາໄອ້ນອນລະກັນ. ຕຸກເຫັນ ເຮົາແລ້ວແລ້ວ ເລື່ອງປາກໂກອີກ ເສຍໃຈເດີ. ວາຍ ໝູນໃສ່ຫົວ. ແກງ ແກງໄຂ່ຄ່ະ. ໄມ້ງັດ ເອເຊຍຕົວນີ້ນະ ຍຸຍເບິ່ງໄມ້ເບິ່ງລະຍຸຍນະ ລະ ຕົວໃຫ້ເບິ່ງ. ເອີ້ນມຶງ. ເປັນແບບເຮືອຄັກແນ່ແລ້ວບັດນີ້ ເຮືອແປດ. ຫົວໜ້າເພິ່ນມາກວດກາເດ້ ເພິ່ນວ່າ ເພິ່ນວ່ານາຍ ນາຍແຕ່ວ່າເອົາແກ່ນອອກໝົດ. ປາດໄປບອກ. ກໍແມ່ນ. ຢ່າງດຽວ ໃດກໍງາມໝົດທຸກຢ່າງ. ປົກກະຕິ ຕິແຕ່ແກ່ນອອກໝອກໄວ້ເທົ່ານັ້ນແຫຼະ. ແກ່ນອອກໝົດເນາະ ຈົ່ງແຕ່ໝອກເນາະ. ກໍເສຍດາຍ ເສຍດາຍຈະບໍ່ຫັນ ຄັນມາບໍ່ທັນ ມາທັນ ຈົ່ງແກ່ນໄວ້. ແກ່ນກໍແກ່ນແຕ່ຫົວ ຫົວທາງທ້າຍເທົ່ານັ້ນ. ຍັງເຫຼືອແຕ່ໜ້ອຍດຽວເນາະ. ເຫຼືອໜ້ອຍດຽວຊັ້ນ. ອັນນີ້ຕິມັນຊິບໍ່ທົນນ້ຳ. ຫຼັງຈາກເຮັດຈັ່ງຊີ້ແລ້ວນີ້ ຫຼັງຈາກໄດ້ເຄິ່ງໄວ້ ປະໄວ້ປະມານມື້ໜຶ່ງ ຊ່າງເພິ່ນວ່າ ປະໄວ້ມື້ໜຶ່ງ ແລ້ວຈຶ່ງຄ່ອຍອະນາໄມ ຕົບແຕ່ງໃຫ້ມັນເປັນຮູບຊົງ ແລ້ວກໍຕໍ່ທ້າຍຕໍ່ຫົວ ໃສ່ສີໃສ່ສັງ ກໍເລີ່ມລົງໃຊ້ງານແລ້ວບັດນີ້. ວ່າໃຫ້ທັນວັນທີ 15 ມື້ນີ້ກໍວັນທີ 4 ວັນທີ 3 ວັນທີ 3 ເດືອນ 10 2022 ຊິໃຫ້ມັນທັນ. ຕອນນີ້ເພິ່ນກຳລັງ ນັ້ນເຄິ່ງເຮືອໃຫ້ມັນທ່ຽງ ໃຫ້ມັນສາກ. ໃຫ້ມັນໄດ້ແບບ ໂດຍໃຊ້ໄຟຮ້ອນພີ່ນ້ອງ ໂດຍໃຊ້ຫຼາຍຄົນ. ແລ້ວຂ້າພະເຈົ້າກໍຊິໄດ້ຂໍຈົບຄລິບກ່ອນ ເນື່ອງຈາກວ່າຟ້າຮ້ອງຝົນຕົກເນາະພີ່ນ້ອງເນາະ. ໄວ້ໂອກາດໜ້າຈັ່ງພົບກັນໃໝ່ ບາຍບາຍເນາະ. ໄປກົດຕິດຕາມໃຫ້ເດີພີ່ນ້ອງເດີ.